ຂໍ້ດີຂອງການຢູ່ຄົນດຽວ ທຳອິດເລີຍ ເຮົາບໍ່ຈຳເປັນຕ້ອງເຮັດຖືກໃຈຄົນອື່ນ, ໃຜຈະມັກກໍມັກໃນແບບທີ່ເຮົາເປັນ. ແລະ ຢ່າງທີສອງ ເຮົາບໍ່ຕ້ອງກັງວົນວ່າຄົນອື່ນຈະຄິດແບບໃດກັບເຮົາ, ຈະນິນທາເຮົາຫຼືບໍ່, ເພາະໂຕເຮົາຮູ້ຈັກຕົນເອງຫຼາຍທີ່ສຸດ. ແລະ ສາມ ເຮົາບໍ່ຕ້ອງນ້ອຍໃຈເວລາໃຜບໍ່ໃສ່ໃຈເຮົາ. ແລະ ຢ່າງທີສີ່ ບໍ່ຕ້ອງຄິດຫຼາຍເວລາຢູ່ຄົນດຽວ. ມີເວລາໃຫ້ຕົນເອງຫຼາຍຂຶ້ນ. ມີເວລາດູແລຕົນເອງ, ຢາກເຮັດຫຍັງກໍເຮັດ, ຢາກໄປໃສກໍໄປ. ການຢູ່ຄົນດຽວບໍ່ໄດ້ແປວ່າເຮົາບໍ່ມີຄົນຄົບ, ແຕ່ເຮົາເລືອກແລ້ວວ່າເຮົາຈະເລືອກຄົນທີ່ດີທີ່ສຸດເທົ່ານັ້ນ. ແລະ ເຮົາກໍເລືອກແລ້ວວ່າເຮົາຈະເລືອກມາຮັກຕົນເອງ ແລະ ແຄຕົນເອງໃຫ້ຫຼາຍໆ. ໃຜທີ່ຢູ່ຄົນດຽວໃຫ້ບອກກັບຕົວເອງເລີຍວ່າເຈົ້າໂຊກດີທີ່ສຸດເລີຍ. ໃຜມັກຄລິບຄວາມຮູ້ດີໆແບບນີ້ ສາມາດກົດຕິດຕາມໄວ້ເລີຍ ຈະໄດ້ບໍ່ພາດຄລິບດີໆໃນຄັ້ງຕໍ່ໄປ. ຂໍຂອບໃຈ.